ວັນນີ້ເຮົາຈະມາຕາມລ່າເຜິ້ງຫຼວງກັນທຸກຄົນ. ຮັງໂຕນີ້ມັນບໍ່ໃຫຍ່ເນາະ ແຕ່ວ່າໜ້າຈະມີນ້ຳເຜິ້ງຂອງມັນຢູ່. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ປ່າ ຢູ່ທ່າມກາງສວນດອກແຄມ ບໍ່ແມ່ນ ປ່າດອກແຄມເນາະທຸກຄົນ. ອັນນີ້ເນາະ ເຂົາຈະເອົາດອກຂອງມັນນີ້ເອົາໄປຂາຍຢູ່ຈີນທຸກຄົນ ໂລລະປະມານ 6000 ກີບ. ແຕ່ວ່າວັນນີ້ເຮົາບໍ່ໄດ້ມາເອົາດອກແຄມດອກ, ເຮົາມາຕາມລ່າອັນນັ້ນເນາະ ເຜິ້ງຫຼວງທຸກຄົນ. ນີ້ເຫັນບໍ່? ຢູ່ນີ້ ແຕ່ວ່າຮັງມັນບໍ່ຄ່ອຍໃຫຍ່ປານໃດ. ຕອນນີ້ບັນຫາກໍຄື ຄ່ອນຂ້າງອອກແສງແດດແລ້ວ. ໂດຍທົ່ວໄປແລ້ວ ຄົນແບບຄົນບ້ານນອກບ້ານນາຄືເຮົານີ້ຄັບ ເຂົາຈະເອົາກັນຊ່ວງປະມານຕອນແລງໆ ປະມານ 6 ໂມງແລງ ຫຼືວ່າຕອນເຊົ້າໆ ຕອນຕາເວັນຍັງບໍ່ຂຶ້ນເນາະ. ແຕ່ວ່າ ນະຕອນນີ້ແສງແດດອອກແລ້ວທຸກຄົນ ປະມານ 11 ໂມງແລ້ວເນາະ. ເຮົາກໍຮູ້ສຶກວ່າຢ້ານ ແລ້ວກໍບໍ່ມີໄຟ ບໍ່ມີຫຍັງ ແລ້ວກໍບັນຫາຄື ທີ່ຈິງເຮົາຊິເອົາໝວກກັນນັອກມາໃສ່ເອົາເນາະ ແຕ່ວ່າລືມເອົາມາ. ບັນຫາດຽວນີ້ເນາະ ບໍ່ຮູ້ທາງແກ້ ດຽວນີ້ຕ້ອງເອົາແບບກາງວັນແສກໆເລີຍພີ່ນ້ອງ. ນີ້ຄືເຜິ້ງຫຼວງເນາະ ຊິໃຫ້ທຸກຄົນໄດ້ເບິ່ງກັນເນາະ ຮັງເຜິ້ງຫຼວງ. ນີ້ຮັງມັນບໍ່ຄ່ອຍໃຫຍ່ປານໃດ ແຕ່ວ່າກະໜ້າຈະມີນ້ຳເຜິ້ງຢູ່ນີ້ ເຫັນບໍ່? ໂອ້ ສຸດຍອດເລີຍ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຕ້ອງລ່າເນາະ ເອົາມັນທຸກຄົນ. ເຖິງວ່າບໍ່ ໜ້າຈະມີນ້ຳເຜິ້ງຂອງມັນຢູ່ນະ ບໍ່ຫຼາຍກໍໜ້ອຍ ພໍໄດ້ກິນເນາະ. ນີ້ ດີແທ້ຄັບ ຊ່ວງປະມານເດືອນ 4 ນີ້ ແຕ່ວ່າເຮົາເຫັນແລ້ວເນາະ ເຮົາຊິມາເອົາດຽວນີ້. ນີ້ ຄືເຜິ້ງຫຼວງນີ້ ໂດຍສ່ວນຫຼາຍເນາະ ປະມານ 90 ເປີເຊັນນີ້ ມັນຈະຢູ່ບົນຕົ້ນໄມ້ສູງໆເນາະ ບ່ອນທີ່ຕົ້ນໄມ້ໃຫຍ່ໆ ປ່າແກ່ເນາະ. ແຕ່ວ່າໂຕນີ້ເນາະ ພໍດີມັນເໝາະກັບການທຳເລຂອງມັນນະ ມັນກໍເລີຍມາເຮັດຮັງຢູ່ນີ້ ເຫັນບໍ່? ໂອເຄ ໂອເຄ ຕອນນີ້ມານຳຕາກ້ອງ ແຕ່ວ່າຕອນເຮົາຊິໄປເອົາເຜິ້ງ ຕາກ້ອງໜ້າຈະເຂົ້າມາບໍ່ໄດ້ເນາະ ເຮົາຊິໄປຄົນດຽວ ເພາະວ່າຕາກ້ອງກໍຢ້ານຄືກັນ. ໂອເຄ ໂອເຄ ຕອນນີ້ເຮົາຊິນຸ່ງເສື້ອ ຫຼືວ່າຊິເຊັບອຸປະກອນແບບດີໆໜ້ອຍໜຶ່ງກ່ອນ. ບັນຫາກໍຄືເປັນຫ່ວງຫົວກັບມືນີ້ຊື່ໆ ຄືເສື້ອໂຕນີ້ໜ້າຈະບໍ່ເຂົ້າດອກ ມັນກໍຄ່ອນຂ້າງໜາ. ໂອເຄ ດຽວຈະເປັນຈັ່ງໃດ ດຽວເຈີກັນເນາະ ລຸ້ນໄປນຳກັນທຸກຄົນ ຕື່ນເຕັ້ນຄືກັນ ຢ້ານມັນດຽດ. ດຽວເຈີກັນ. ວັນນີ້ເຮົາຈະມາຕາມລ່າເຜິ້ງຫຼວງກັນທຸກຄົນ. ຮັງໂຕນີ້ມັນບໍ່ໃຫຍ່ເນາະ ແຕ່ວ່າໜ້າຈະມີນ້ຳເຜິ້ງຂອງມັນຢູ່. ໂອ້ ຢ້ານກາງວັນແສກໆແບບນີ້ເນາະ. ໂອ້ າຍບາຍ. ໂອເຄ ເຮົາກໍໄດ້ອາຫານຈາກມັນເນາະ. ນີ້ໜ້ອຍດຽວ ແຕ່ວ່ານ້ຳເຜິ້ງມັນບໍ່ຫຼາຍປານໃດທຸກຄົນ. ອັນນີ້ເຮົາຕ້ອງຫາທາງອອກໄປກ່ອນ. ເນີ ທຸກຄົນ ໄດ້ມາແລ້ວທຸກຄົນ. ຄືເຮົາຕ້ອງບອກຢ່າງນີ້ເນາະ ເຮົາບໍ່ໄດ້ເອົານ້ຳເຜິ້ງມັນນະ ເອົາແຕ່ໂຕອ່ອນມັນເນາະ. ຄືໂຕອ່ອນມັນນີ້ໂຄດເລີຍ ເຕັມ ທຸກຄົນເຫັນບໍ່? ນີ້ ໂຕທີ່ບໍ່ມີຮູນີ້ເປັນໂຕອ່ອນໝົດເດີທຸກຄົນ. ໂອ້ ເອົາໄປໝົກກິນນີ້ສຸດຍອດເລີຍ ກິນດິບກໍໄດ້ເໝືອນກັນເນາະ. ນີ້ ໂຕໜອນມັນນະ ຕາກ້ອງນີ້. ແຕ່ວ່າສຳລັບຂ້ອຍກິນຫຼາຍບໍ່ໄດ້ ເພາະວ່າເປັນພູມແພ້ເນາະ. ຜູ້ໃດແພ້ມັນບໍ່ຕ້ອງກິນເດີ ເພາະວ່າຈຳພວກນີ້ມັນຈະມີທາດໂປຣຕີນສູງ. ເພາະສະນັ້ນຊ່ວງຕອນນ້ອຍນີ້ເຮົາຕ້ອງການຢູ່ຮ່າງກາຍເຮົາ ແຕ່ວ່າເວລາແບບອາຍຸເຮົາຫຼາຍຂຶ້ນກະ ບາງຄົນມັນກໍແບບບໍ່ຕ້ອງການຫຼາຍນະ ສຳລັບໂປຣຕີນເນາະ. ຄືຂ້ອຍເນາະ ກໍເລີຍວ່າກິນບໍ່ໄດ້ ເວລາກິນເຂົ້າໄປນີ້ອອກຕົມເລີຍ ຄັນກິນຫຼາຍ. ກິນທຳມະດາຄືສອງສາມໂຕຢ່າງນີ້ບໍ່ເປັນຫຍັງນະ. ຄືເຮົາບໍ່ໄດ້ເອົານ້ຳເຜິ້ງມັນ ປະໃຫ້ມັນເຮັດອອກມາອີກທຸກຄົນ ດຽວຊິມາເອົາ. ແລ້ວກໍບວກກັບຄວາມຢ້ານ ເປັນຕາຢ້ານໂພດນີ້. ຢ່າງໜ້ອຍໜຶ່ງເຮົາຊິກິນເບິ່ງວ່າ ໂອ້ ສຸດຍອດທຸກຄົນ. ນີ້ແຫຼະວິຖີຊີວິດບ້ານໆເນາະ. ໂອ້ ສຸດຍອດ. ສຳລັບຕົວນີ້ ຕົວອ່ອນເນາະ ບີບ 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 ແຕ່ເອົາແຕ່ນ້ຳມັນ ແລ້ວກໍໄປໝົກກິນກໍໄດ້ ໄປແກງກິນກໍໄດ້ ຫຼືວ່າອັນນີ້ປາດ ແລ້ວກໍໄປໝົກໃສ່ໃບຕອງກໍສຸດຍອດ. ເອົາຜັກຫອມໃສ່ ອາໂລ ສຸດຍອດ ແບບເມນູພື້ນບ້ານ. ດຽວຊິໃຫ້ອາມ່າເຮົາເຮັດໃຫ້ກິນເນາະທຸກຄົນ. ນີ້ ໂອ້ ຫຼາຍອີ່ຫຼີ ແບບບໍ່ມີໂຕມີຫຍັງອອກ ມີແຕ່ສອງສາມໂຕນີ້ພີ່ເນາະ ມັນບິນອອກແກ່ຕົວແລ້ວ ເຫຼືອນີ້ ນີ້ແມ່ນໝົດ. ໂອ້ ໄປໝົກກິນ ສຸດຍອດພີ່ນ້ອງ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຈະອອກໄປສວນ. ນີ້ກໍເປັນສວນເກົ່າເຮົາເນາະ ເຫັນບໍ່? ດອກທີ່ເຫັນນີ້ຈະເປັນເງິນ ເປັນເງິນເປັນທອງໝົດເດີພີ່ນ້ອງເດີ. ນີ້ ມັນຄືດອກແຄມ ຊາວບ້ານເຂົາເກັບໄປຂາຍໄດ້ໂລລະ 6000 ກີບ 6000 ກີບ ປະມານ 20 ບາດເງິນໄທພີ່ນ້ອງ. ຊ່ວງນີ້ກະເປັນຊ່ວງທີ່ຊາວບ້ານເຂົາຖາງໄຮ່ຖາງສວນເນາະ. ຫຼັງຈາກທີ່ຖາງໄຮ່ຖາງສວນແລ້ວ ແລ້ວກໍວິທີການຫາເງິນຫາຄຳຂອງແບບເດັກນ້ອຍບ້ານນອກນະ ຄືເດັກນ້ອຍ 7 8 ປີ ຄື 8 9 ປີ ດຽວນີ້ນີ້ເຂົາຫາເງິນເປັນເດີທຸກຄົນເດີ ເດັກນ້ອຍ. ຫຼັງຈາກທີ່ເລີກໂຮງຮຽນແລ້ວ ແລ້ວກໍຫຼານນ້ອຍໆ ຄືສອງສາມຄົນຢູ່ບ້ານຢູ່ເຮືອນຫັ້ນເນາະ ເຂົາກໍມາຕັດຕົວນີ້ແຫຼະມາຂາຍ. ຕັດຕົວນີ້ຂາຍວັນລະໄດ້ໂລສອງໂລກໍເອົາ ພໍໄດ້ຊື້ເຂົ້າໜົມເວລາໄປໂຮງຮຽນນະ. ເຫັນບໍ່? ດອກນີ້ແຫຼະ ດອກແຄມ ດອກແຄມ ເຂົາເອົາໄປເຮັດອັນໄມ້ກວາດ ສົ່ງເຂົ້າໄປຈີນ ໂລໜຶ່ງ 6000 ກີບ ກໍຊື້ຢູ່ພີ້ເນາະ. ແຕ່ວ່າເວລາເຂົາໄປຂາຍຕໍ່ບໍ່ຮູ້ວ່າເຂົາຂາຍເທົ່າໃດ. ອັນນີ້ຢູ່ໃກ້ບໍລິເວນສວນຊາຂອງເຮົາ. ເມື່ອກ່ອນເຮົາກໍປູກໝາກນ້ຳມັນຢູ່ນີ້ທຸກຄົນ ແຕ່ວ່າຕອນນີ້ມັນກໍຕາຍໝົດແລ້ວແຫຼະ ກາຍລະດູລະ ກາຍຍາມລະ 4 5 ປີ. ມານຳກັນສອງຄົນ ມານຳກັນສອງຄົນ. ນີ້ຄືສວນຊາຂອງເຮົາເນາະ ນີ້ເນາະ ປູກດ້ວຍມືເລີຍເດ້ນີ້ນະ ປູກຮ່ວມກັບພໍ່ເນາະ ຕົວນີ້ ອັນນີ້ເນາະ ຫຼາຍຢູ່ຝັ່ງນີ້ເດ້ ຍັງບໍ່ທັນໄດ້ຖາງເທື່ອ. ນີ້ສວນຊາ ສວນຊາ ຄືຊາໂຕນີ້ບໍ່ແມ່ນແບບຊາທົ່ວໄປເນາະ ມັນເປັນຊາປ່າ ຊາປ່າທີ່ຕົ້ນໃຫຍ່ໆເນາະ ເຮົາໄປເກັບເອົາມະເລັດຂອງມັນເນາະ ມາປູກເອງ ນີ້ເຫັນບໍ່? ແລ້ວກໍລາຄາກໍຄ່ອນຂ້າງແພງທຸກຄົນ ໂຕນີ້ເນາະ ມັນເປັນຊາປ່ານະ ຈະອອກລົດຊາດຫວານໆ ຫວານຂົມໜ້ອຍໜຶ່ງ. ນີ້ ປູກກັບພໍ່ປະມານ 3-4 ປີກ່ອນນີ້ແຫຼະ ຕອນນີ້ພໍ່ເພິ່ນກໍເສຍແລ້ວ ມີຂ້ອຍ ມີພໍ່ປູກນຳກັນ ນີ້ ສວນຊາ ສວນຊາ ກະທ່ອມກໍເພໝົດ ບໍ່ໄດ້ມາ. ແລ້ວກໍມັນຈະເຫັນພູເກົ່າອ້ນທີ່ເຮົາຂຸດສຸດແລ້ວ ເຫັນບໍ່? ນີ້ແຫຼະ ມາຂຸດບ່ອນນີ້ ນີ້ ໄດ້ຫ້າຕົວ ສີ່ຕົວລູກກັບຕົວແມ່ຕົວໜຶ່ງເນາະ. ນີ້ແຫຼະ ຂຸດແທ້ຂຸດວ່າ 6-7 ຊົ່ວໂມງ ເຈາະໝົດ ເຈາະໝົດ. ໂອເຄ ໂອເຄ ທຸກຄົນ ສຳລັບຄລິບນີ້ກໍເປັນຄລິບທີ່ເຮົາມາຕາມລ່າຜຶ້ງຫຼວງນະ ແຕ່ວ່າບໍ່ໄດ້ເອົານຳມັນປານໃດ ບວກກັບຄວາມຢ້ານແດ່ ແລ້ວກໍບວກກັບເຮົາຢາກປະມັນແບບໃຫ້ມັນອອກໃໝ່ອີກນະ ກໍເລີຍບໍ່ໄດ້ເອົາເນາະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ສຳລັບ FC ຜູ້ໃດເຂົ້າມາໃໝ່ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໃຫ້ແດ່ເນາະ ເພື່ອເປັນກຳລັງໃຈ ແລ້ວກໍເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.